ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ພີ່ນ້ອງ ຕອນນີ້ກໍ 11 ໂມງກວ່າເນາະ ຊິທ່ຽງລະ. ດຽວຊິໄປຫາເກືອໝູບາດນີ້ເນາະ. ບອຍເຂົ້າມາສວນພີ່ນ້ອງ ມາໄຖສວນໃຫ້ແມ່ເຖົ້າອຳມາລາພີ່ນ້ອງ. ນີ້ ນີ້ ໄຖສວນໃຫ້ເພິ່ນ ເພິ່ນວ່າເພິ່ນຢາກປູກຫຍ້າໃຫ້ງົວເພິ່ນ ເພິ່ນຢາກປູກຫຍ້າໃຫ້ນາງ ກະສອບເງິນກະສອບທອງເພິ່ນວ່າພີ່ນ້ອງ. ເພິ່ນຍາກ ເພິ່ນວ່າມັນບໍ່ມີຫຍ້າເດ້ ຮອດຍາມນາແລ້ວມັນ ຫຼືວ່າຍາມໄປວຽກໄປຫຍັງ ມັນບໍ່ມີຫຍ້າໃຫ້ງົວກິນນະ. ຈ້ອຍນີ້ ຈັກໜ້ອຍນີ້ຮອດຍາມເຂົາ ຍາມນີ້ເຂົາຊິເປັນຍາມຜູກງົວພີ່ນ້ອງເນາະ ເພາະເປັນຍາມນາເນາະ ຍາມຕົກກ້າ ຍາມດຳນານີ້ເຂົາເຈົ້າໃຫ້ຜູກງົວເນາະ ໃຜໃຫ້ລ້ຽງໃຜລ້ຽງມັນຈັ່ງຊີ້ເດ້. ຍາມນີ້ກໍຊິຍາກແດ່ຜູ້ໃດລ້ຽງງົວເນາະ ແຕ່ວ່າຍາມແລ້ງເຮົາຈັ່ງໄດ້ປ່ອຍຈັ່ງຊີ້ເນາະ. ສົມຊາມເພິ່ນປູກຫຍ້າເອົາໄວ້ ແລ້ວເພິ່ນຊິໄວ້ໃຫ້ງົວເພິ່ນ ແລະ ສົມຊາມກ່ຽວເຂົ້າແລ້ວເນາະ ກ່ຽວເຂົ້າແລ້ວເຮົາຈັ່ງໄດ້ປ່ອຍງົວພີ່ນ້ອງ ປະມານນີ້. ບອຍມາໄຖໃຫ້ເພິ່ນແຕ່ເຊົ້າພຸ້ນລະ ແຕ່ 9 ໂມງເນາະ ຕອນນີ້ເກືອບທ່ຽງຫາກໍແລ້ວ. ມັນໄຖຍາກເນາະ ເພາະວ່າມັນເປັນດິນທີ່ເຮົາບໍ່ເຄີຍໄຖຈັກເທື່ອ ກັບມັນມີຕໍ ມີຮາກໄມ້ເນາະ ແລະມີຕົ້ນມົງຕົ້ນໄມ້ ມີຮົ້ວເນາະ ມັນຊິລ້ຽວຍາກເນາະ ໄຖຍາກ. ດິນກໍແຂງ ດິນກໍແຂງ ແລ້ວກໍຮາກໄມ້ຫຼາຍ ຕົ້ນມົງຕົ້ນໄມ້ ງ່າມົງງ່າໄມ້ຫັ້ນແຫຼະ. ດຽວຊິພາໄປເບິ່ງພີ່ນ້ອງວ່າ ຜົນງານການໄຖຂອງບອຍເປັນແນວໃດພີ່ນ້ອງເນາະ. ດຽວຊິພາຍ່າງເລາະເບິ່ງວ່າເປັນແນວໃດຜົນງານ. ນີ້ຄືຜົນງານ ໄຖກົບຫຍ້າພີ່ນ້ອງ ໄຖກົບຫຍ້າ ໄຖກົບດິນ ພວນດິນໄວ້ຊີ້ເດ້. ແລ້ວເວລາລາວເອົາຫຍ້າມາປູກ ກໍຄືມີແຕ່ເອົາເປັນ ຊື້ເປັນເມລັດມັນນະພີ່ນ້ອງ ເປັນເມັດເນາະ ມາຫວ່ານ ຫວ່ານ ຫວ່ານເລີຍ ແລ້ວກໍຝົນຕົກມາມັນກໍຊິແຈບເຈື່ອນລົງເນາະ ດິນຊາຍ ແລ້ວມັນກໍຊິແຈບລົງໄປແນວນີ້ ມັນກໍຊິພຽງກັນເລີຍເດ້ ຄັນວ່າຝົນຕົກເນາະ. ນີ້ ອັນນີ້ໄຖໄດ້ແຕ່ສ່ຳນີ້ພີ່ນ້ອງ ອັນນີ້ນະມັນເປັນໂພນເນາະ ກໍເລີຍປ່ອຍເປັນໂພນແບບນີ້ເລີຍ ໄຖໄດ້ສ່ຳໄຖໄດ້ເນາະ. ນີ້ ປະມານນີ້ພີ່ນ້ອງ ມັນກໍຊິເປັນການກົບຫຍ້າ ກົບອີ່ຫຍັງໄປໃນໂຕເນາະ. ແຕ່ກີ້ວ່າຊິໄຖແບບໄຖຫຸດໃຫ້ເພິ່ນເນາະ ແຕ່ວ່າມັນ ພານໄຖມັນປັບມາແບບໄຖດຳແລ້ວພີ່ນ້ອງ ກໍເລີຍໄຖແບບຊົງນີ້ເລີຍ ພຽງກັນເບິດເລີຍ. ແຕ່ວ່າແບບນີ້ຊິດີກວ່າເນາະ ຄັນໄຖແບບຊົງໄຖຫຸດນະ ໄຖຫຸດນາ ມັນຊິບໍ່ພຽງແບບນີ້ເດ້ ມັນຊິມີບ່ອນຫຼຸບບ່ອນໂນນເນາະ. ແຕ່ວ່າໄຖແບບນີ້ມັນຊິຄືເຮົາດຳນາເລີຍນະ ແບບນີ້ເລີຍ ໄຖແບບນີ້ຊິງາມກວ່າ ແຕ່ວ່າມາເມື່ອຍ ເມື່ອຍພີ່ນ້ອງ ໄຖເມື່ອຍກວ່າໄຖຫຸດເດ້ເນາະ. ແຖມມາເຈີດິນແບບນີ້ ມາເຈີຮາກໄມ້ແບບນີ້ກໍແບບນີ້ແຫຼະ ທ່ຽວຍໍທ່ຽວລຸກເນາະ. ບ່ອນນີ້ມັນກະໄຖກໍມາໃກ້ຮົ້ວບໍ່ໄດ້ ເພາະມັນລ້ຽວລົດໄຖບໍ່ໄດ້ເນາະ. ໄຖແບບນີ້ດີໄດ໋ພີ່ນ້ອງ ໄຖແບບນີ້ມັນຊິມີ ເຮົາຊິໄດ້ພວນດິນເບິດທາງກາງເນາະ ແຕ່ຖ້າໄຖຫຸດມັນຊິເປັນຮ່ອງນ້ຳທາງກາງເນາະ. ຄັນໄຖແບບດຳນະ ມັນກໍຊິເປັນແບບນີ້ແຫຼະເນາະ ງາມ ເໝາະກັບການປູກຫຍ້າ ປະມານນີ້ພີ່ນ້ອງ. ໄຖອອກມາຮອດພີ້ ອັນນີ້ເປັນດິນຂອງແມ່ເຖົ້າບຸນເດ້ເນາະ ເປັນລັອກຂອງແມ່ເຖົ້າບຸນ. ຂອງລາວນະບໍ່ໄດ້ແມ່ນຕິດຮົ້ວເດ້ ຫຍັບເຂົ້າໄປອີກເນາະ. ເດີ່ນຂອງແມ່ເຖົ້າບຸນນີ້ຫຍັບຮົ້ວເຂົ້າໄປອີກ ຈົນຊິຮອດຄອກອັນງົວ ຄອກອັນເລົ້າພໍ່ເຖົ້າຊ້າງເນາະ. ນີ້ກໍຊິເປັນແບບນີ້ນະ ພໍດີເລີຍພີ່ນ້ອງ. ກີ້ບອຍວ່າຊິປັບພານໄຖ ແລ້ວໄຖຫຸດໃຫ້ເພິ່ນ ແຕ່ວ່າເພິ່ນຢາກປູກຫຍ້າຫວ່ານເມັດ ກໍເລີຍເຮັດແບບນີ້ໃຫ້ເນາະ. ນີ້ ປະມານນີ້ພີ່ນ້ອງ. ອັນນີ້ຄືເຮົາຊິໄຖໃຫ້ເພິ່ນເຂົ້າໄປນີ້ ມັນບໍ່ໄດ້ ຄາຮາກໄມ້ ຮາກໄມ້ ກໍເລີຍປະ ໄຖ ຫາກະໄຖກໍມາພານດຽວ ຄາໃນນີ້ກໍເລີຍປ່ອຍ. ບ່ອນທາງນີ້ກໍຮາກໄມ້ ເຂົ້າໄປໃກ້ຮົ້ວກໍບໍ່ໄດ້ເນາະ ຄາເຂົ້າໄປ ກໍໄດ້ສ່ຳນີ້ພີ່ນ້ອງ ໄດ້ສ່ຳນີ້ຈ້າ. ໄຖແມ່ເຖົ້າອຳລາ ເພິ່ນວ່າຊິຈ້າງພີ່ນ້ອງ ເພິ່ນຈ້າງບໍ່ ເພິ່ນວ່າຊິຈ້າງ ເພິ່ນວ່າມື້ຄືນນີ້ ເພິ່ນວ່າຊິຈ້າງ 500 ເພິ່ນວ່າ. ບໍ່ ບອກກໍບໍ່ເອົາດອກ ວ່າໄຖໃຫ້ຊື່ໆ ເພິ່ນຢາກໃຫ້ພີ່ນ້ອງ. ແມ່ເຖົ້າອຳລາ ລາວເປັນຄົນແບບນີ້ເດ້ ສຳລັບບ່າວອອຍເດ້ ລາວເປັນຄົນໃຈດີເດ້ ແຕ່ກັບຜູ້ອື່ນກໍໃຈດີຄືກັນພີ່ນ້ອງ. ແຕ່ວ່າບ່າວອອຍຮູ້ສຶກວ່າ ສຳລັບກັບໂຕບ່າວອອຍເດ້ ລາວໃຈດີແຮງເລີຍເດ້ກັບບ່າວອອຍພີ່ນ້ອງ. ເວລາບ່າວອອຍຢາກກິນ ນ້ຳເນາະ ຢາກກິນອັນນີ້ ສົມມຸດວ່າຢາກກິນກາແຟ ເວລາໄປນັ້ນໄປນີ້ນຳກັນ ຊື້ໃຫ້ກິນແດ່ 20 ບາດ ເພິ່ນກໍຊື້ໃຫ້ພີ່ນ້ອງເນາະ ເຮັດ ຄິດເຫັນຄວາມດີຂອງເພິ່ນຫັ້ນລະ ບອຍກໍເລີຍບໍ່ເອົາຄ່າຈ້າງເນາະ ໄຖໃຫ້ເພິ່ນຊື່ໆ ນີ້. ເງິນ ເວົ້າເລື່ອງເງິນແລ້ວມັນບໍ່ຄົງທົນເນາະພີ່ນ້ອງ ແຕ່ຄວາມດີຕໍ່ກັນນີ້ແຫຼະຄົງທົນກວ່າເງິນເນາະ ເງິນມັນຊື້ໄດ້ທຸກຢ່າງຢູ່ ແຕ່ວ່າຊື້ຄວາມຈິງໃຈບໍ່ໄດ້. ໄຖໃຫ້ເພິ່ນຊື່ໆດອກ ເພາະວ່າເພິ່ນບໍ່ໄດ້ຍາກກັນລ້ຽງງົວເນາະ ແລ້ວຖ້າເບິ່ງເດີພີ່ນ້ອງ ແມ່ເຖົ້າອຳລາເພິ່ນຊິປູກຫຍ້າອີ່ຫຍັງ. ຝົນຕົກມາດຽວມັນກໍແຈບດອກນີ້ ໄຖກໍຈອດໄວ້ ບັດຕອນບອຍເຂົ້າ ບອຍເຂົ້າທາງນີ້ນະພີ່ນ້ອງ ເຂົ້າທາງນີ້ມັນຄາ ອັນນີ້ຂອງພໍ່ເຖົ້າຊ້າງ ບອຍບຸຫົວຂ້າງນີ້ມາ ຂັບເຂົ້າມາແນວນີ້ ຈັງຫວະລົມມາພັດອັນນີ້ຜຶ່ງມາ ເພາະວ່າໄປກ່ຽວຕີນລົດໄຖດີດຄາງ ຕາຫວຍເລີຍເດ້ພີ່ນ້ອງ ຂາຕອນເຂົ້າມານະງ່າຍຢູ່ ບັດຕອນອອກມາ ບັດຕອນເອົາລົດໄຖອອກໄປນີ້ຍາກຂະໜາດເລີຍເນາະ ໄຖດີດຄາງ ອັນນີ້ດີດປັກໂລດ ອັນນີ້ດີດຄາງປັກໂລດ ໂອ້ຍ ໄຄແຕ່ບໍ່ແຮງ ເກືອບສະໝໍນັອກ ເກືອບນັອກກາງອາກາດເນາະ. ຍັງບໍ່ທັນເມືອພີ່ນ້ອງ ບອຍເກືອໝູແລ້ວ ອາບນ້ຳໃຫ້ໝູແລ້ວ ຈັ່ງຊິເມືອເນາະ ເພາະວ່າຕອນນີ້ທ່ຽງແລ້ວ. ໂອ້ ອຸໂມງສວນແມ່ເຖົ້າອຳລາງາມເດ້ ເລີ່ມງາມແລ້ວ ອຸໂມງເພິ່ນກຳລັງຂຶ້ນ ເຫັນບໍ່ ໃກ້ແລ້ວ. ອັນນີ້ກໍໝາກອຶລາວງາມໆ ພີ່ນ້ອງ ອຶຍີ່ປຸ່ນບໍ່ນີ້ເຂົາເອີ້ນເນາະ ພັນຍີ່ປຸ່ນ ອາດຊິພັນຍີ່ປຸ່ນ ງາມໆ ຫຼາຍໝາກເຕີບເດ້. ທາງນີ້ກຳລັງເຮັດປອກໆແປກໆ ພີ່ນ້ອງ ມາເບິ່ງ ຊ່າງຍັງເຮັດອັນນີ້ຢູ່ ທາງເດີນ ເຮັດທາງເດີນໃຫ້ແມ່ເຖົ້າອຳລາ ໃຫຍ່ໂພດ ທ່ານບໍ່ເອົາ ເອົາຊ່ຳນັ້ນ ເອົາຊ່ຳນ້ອຍ ຊ່ຳອິດ ພໍດີງາມເນາະ ຫາກແຕ່ວ່າມັນຕ້ອງໄດ້ເຮັດຫຼາຍກ້ອນເນາະ ແຕ່ວ່າມັນເຮັດໄດ້ຫຼາຍກ້ອນ ມີລາຍພ້ອມເນາະ ໂອ້ ເຮັດລາຍໃຫ້ເພິ່ນພ້ອມນີ້ພີ່ນ້ອງ. ເພິ່ນວ່າຢາກເຮັດແບບນີ້ລະພີ່ນ້ອງ ທາງຍ່າງແຕ່ເຫິງແລ້ວແຫຼະ ເພິ່ນເວົ້າ ມັນຊິຍາກຫຍັງວ່າໃຫ້ພໍ່ຕາເລີນເຮັດໃຫ້ ຊິຍາກຫຍັງ ລາວເຮັດເປັນເບິດ ພວກອອກແບບ ແຕ່ກີ້ລາວກໍເຮັດໃຫ້ວັດໃຫ້ຫຍັງ ແບບຢາກໄດ້ແບບໃດກໍໄດ້ພີ່ນ້ອງ ພໍ່ຕາເລີນລາວເຮັດເປັນເດ້ ພວກແບບຕົກແຕ່ງນັ້ນນີ້ ເພິ່ນກໍເຮັດພິມເອົາເດ້ ນີ້ ເຮັດແບບແນວນີ້ໄວ້ ເຮັດໄດ້ ມັກແບບໃດ ລາວ ຕ້ອງຫ່ວງພີ່ນ້ອງ ເຮົາມີຊ່າງປະຈຳບ້ານ ເຮັດໄດ້ທຸກຢ່າງ ຍັງເຮັດບໍ່ໄດ້ແຕ່ລົດກັບເຮັດເຄື່ອງບິນ ເລື່ອງ DIY ບໍ່ຕ້ອງຫ່ວງເນາະ. ຜະລິດເອງ ຜະລິດບລັອກແບບ ອັນນີ້ເຫຼັກ ອັນນີ້ມັນ ເພິ່ນຊື້ມານີ້ກໍບໍ່ແມ່ນຊິເຮັດອຸໂມງນະບໍ່ ເພິ່ນ ເຮັດອຸໂມງຂ້າງບວກ ລົມມາມັນບໍ່ຈູງໄປເລີຍບໍ່? ບໍ່ໄດ້ມີແນວມຸງບໍ່? ຝາສະແລມມຸງເນາະ ໄຄຢູ່. ເຮັດແບບ ໂອ້ ຄົນບໍ່ໄດ້ເນາະ ເປັນແຮງໂພດ ຄືມັນເປັນຫຍັງໂຕນີ້ ມັນເທຂາດຫົວກົກບໍ່ຈັກ ຕ້ອງເຮັດໃຫ້ມັນເປັນຜົງບໍ່ພໍ່ເຖົ້າ? ເຮົາເຮັດແບບວ່າໜຽວໆໜ້ອຍໜຶ່ງ ຄືກັນກັບເທພື້ນບໍ່ໄດ້ບໍ່? ບໍ່ ມັນກະເລະ. ປະສົມບໍ່ສະເໝີ ມັນຍັງເປັນອັນນີ້ ມັນແຫ້ງແລ້ວ ເອົາມາໃສ່ ມັນເປັນ ມັນແຫ້ງນີ້ມັນກະແຂງຢູ່ບໍ່ນີ້ ຢຽບ ໂຢ ກະຊິແຂງຢູ່ ບໍ່ທັນນັ້ນ ທົດລອງເບິ່ງນະ. ຖ້າມັນແຫ້ງແລ້ວບໍ່? ຄັນວ່າເຮົາຕອກແບບຫຼາຍອັນຍັງວ່າເນາະ ອັນນີ້ເຮົາເຮັດໄດ້ທີລະອັນເນາະ ຄັນເຮັດແບບນີ້ມັນຕ້ອງເຮັດຫຼາຍອັນນະແມ່ນຢູ່ ແຕ່ອັນນີ້ເຮົາເຮັດເທື່ອລະກ້ອນ ມັນກະຊິເຮັດແບບນີ້ໄດ້ພີ່ນ້ອງ ຄ່ອຍເຮັດໄປ ເພື່ອຊິໄດ້ກ້ອນໜຶ່ງ. ແມ່ນແລ້ວ ໂພດກໍຜິດ. ຄ້າຍຄືກັນກັບເຂົາເຮັດອັນອິດບລັອກ ເຮັດແບບນີ້ແຫຼະພີ່ນ້ອງ. ກໍແມ່ນ ກອຍປູນແບບຊີ້ນີ້ນະ ອັນດຽວກັນເລີຍກັບບລັອກເນາະ. ແລະໃສ່ເຫຼັກໄມ້ມີດອີກບໍ່ພໍ່ເຖົ້າ? ມັນບໍ່ແຕກດອກຊັ້ນ. ລົງທຶນໃສ່ເຫຼັກໄມ້ມີດພ້ອມພີ່ນ້ອງ. ບໍ່ແຕກດອກຂະໜາດນີ້. ທົດລອງ ທົດລອງ. ທົດລອງ. ໄຟບໍ່ມີ ຄັນໄຟມີກໍສະບັດຫົວຕຶງໄປ. ອໍ ໄຟດັບບໍ່? ໄຟມາສາຍດຽວນະ ໂອ້ຍ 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 ໂອ້ຍ. ເອີ. ໄຟມາສາຍດຽວ ໄຟມາບໍ່ແຮງ ບໍ່ແຮງຊັ້ນນະ. ຖ້າເບິ່ງນະພີ່ນ້ອງ ເພິ່ນຊິເອົາໄປເຮັດທາງຍ່າງຢູ່ໃສ ດຽວລໍເບິ່ງ. ແຕ່ຂະໜາດເສົາເຮືອນນັ້ນ ບ້ານສວນບອຍກໍຍັງຊິໃຫ້ພໍ່ເຖົ້າເລີນແຕ່ງໃຫ້ ບັດຍາມໄດ້ເງິນພຸ້ນລະ ແລ້ວພຸ້ນລະ. ຢາກໄດ້ເປັນເສົາກົມຫັ້ນເດ້ພໍ່ເຖົ້າ ຢາກເຮັດໃຫ້ມັນກົມຫັ້ນເດ້ ເສົາໃນລຸ່ມເຮືອນເດ້ ເສົາປູນຫັ້ນເດ້. ເຮັດໃຫ້ມັນເປັນກົມໆນະພີ່ນ້ອງ. ກະທາສີບັດນີ້ງາມ. ໄຖຫຸດແລ້ວລະຂອງເຈົ້າພໍ່ເຖົ້າ ໄຖຈັກມື້? ມື້ດຽວ. ເຈົ້າໄຖແຖວສວນ. ຊ່ວງນີ້ກະໄຖຫຸດແລ້ວ ແລ້ວກະຊິພັກເບກ ລໍແຕ່ດຳນາຢ່າງດຽວພີ່ນ້ອງບັດນີ້ ລໍແຕ່ຝົນຕົກມາອີກລອບ ແລ້ວກະດຳນາເລີຍບັດນີ້. ເບິ່ງ ໄປລຸ້ນເບິ່ງ. ຖ້າເບິ່ງພໍ່ເຖົ້າເລີນແກະແບບພີ່ນ້ອງ. ເທ ແກະແນວໃດບາດ? ເທພາກຕະປູນ ມັນບໍ່ຕິດປູນບໍ່? ຮະ? ແລ້ວແກະອອກໄດ້ບໍ່? ແກະຍາກ ເຮົາວ່າ ຍາກເນາະ. ເອີ ຄັນເທໃສ່ປູນນີ້ ຄັນແກະກໍແກະຍາກ ຢ້ານມັນແຕກນະ. ຄັນຜ້າຍັງວ່າ ຄັນມັນຕິດກໍຍັງແບບວ່າສີກຜ້າໂລດ. ອໍ ໂອ້ ສຽງຈາກໂລດ ມັນຜົງ ມັນຜົງເລີຍ. ແມ່ນ ລຽບຮ້ອຍທ່ານຜູ້ຊົມ ເຮັດມາສາມອັນ ແລ້ວ. ຫາກະເວົ້າມື້ກີ້ນີ້ວ່າເຮັດຝີມືບໍ່ໄດ້ ມາເສຍໜ້າຕອນຖ່າຍຄລິບອີກແລ້ວ. ມັນເປັນນຳຕາຂ່າຍໄກ່ນີ້ວ່າຈັກ. ບໍ່ ຜົງແຮງໜຶ່ງບໍ່ໄດ້ສົມ. ຄັນໂຕນີ້ແບບນີ້ຄືຊິງ່າຍຢູ່. ແລ້ວຕ້ອງເຮັດຜົງ ເບິ່ງ ຜົງແທ້ບໍ່ເບິ່ງ. ມັນບໍ່ຄືອັນໂຕເຂົາເຮັດອິດບລັອກໄດ໋ ໂຕເຂົາເຮັດອິດບລັອກເຂົາໄຂອອກເນາະ ມັນເປັນນັອດເນາະ ເວລາເຂົາໃສ່ແລ້ວເຂົາກໍໄຂແລ້ວກໍດຶງອອກໂລດ ມັນກໍບໍ່ໄດ້ຂວ້ຳລົງແນວນີ້. ມັນບໍ່ມີອັນແບບ ໂຕແບບນັ້ນນະພີ່ນ້ອງ ນີ້ເຮົາເຮັດເອງແບບແກະຍາກເນາະ ຄືເຂົາເຮັດອິດບລັອກນີ້ວ່າເຂົາຫັນນັອດອອກເນາະ ຂອງເຂົາເປັນນັອດລັອກໄວ້ຊື່ ກໍຊິຍາກກວ່າ ແບບນີ້ຊິຍາກກວ່າ. ມາເບິ່ງພີ່ນ້ອງ ມາເບິ່ງແມ່ເຖົ້າຂ້ອຍລາວເຮັດຫຍັງ ກ່ຽວຫຍ້າໃຫ້ງົວຢູ່ນີ້. ໂອ້ຍ ເກືອບໄຫຼເຂົ້າ ກຳລັງກ່ຽວຫຍ້າໃຫ້ງົວຢູ່ທ່ານຜູ້ຊົມ. ເດ້ ຫຍ້າທາງພຸ້ນກໍມີເດ້ນະ ເດ້ນະ ໃນບ່ອນຂ້າງຫົວນະ. ເອີຍ ອີ່ຕົນແດ່ຈ້າ ຕົນສົງສານກະເທີຍແດ່ ບໍ່ມີລູກມີຜົວ ແນວກິນບໍ່ມີ ຫາແນວກິນເມືອຕຸນໄວ້ຈ້າ. ມາກ່ຽວເມືອກິນ ເມືອໄວ້ຕຸນກິນ ຊິມາກິນກັບລູກສອງຄົນ ລ້ຽງລູກສອງຄົນ ເປັນແມ່ແລ່ງດຽວພີ່ນ້ອງເອີຍ. ຜົວກໍບໍ່ມີ ຜົວກໍຕາຍປາໄປແລ້ວ ຜົວກໍຕາຍປາ ໂອ້ຍ ໄດ້ບັກຫ່າຕົ້ມໄດ້ ມັນກໍຕາຍປາ. ອາຍຸບໍ່ຍືນ ເຮັດແນວໃດ ບຸນເຂົາບໍ່ຫຼາຍ. ບຸນເຂົາບໍ່ຫຼາຍຄືບຸນເຮົາ. ເອີ ເຮົາຜູ້ຢູ່ກໍຫາກິນຫຍ້າໄປ. ເຮົາຜູ້ຢູ່ກໍສູ້ຊີວິດໄປ ກິນຫຍ້າໄປ ຍາມຫຍ້າເບິດກໍກິນຜັກກິນຫຍັງໄປ. ໂອ້ຍ ຈັ່ງຊີ້ລະພີ່ນ້ອງ ໃຊ້ແຮງງານນີ້ແຫຼະ ຈັ່ງໃດ ເງິນຊິຊື້ນ້ຳມັນມາ ອັນ ໃສ່ແນວຕັດຫຍ້າກໍບໍ່ມີຈ້າ. ກໍເລີຍໃຊ້ມືເອົາ. ເຂົາມີແຕ່ກ່ຽວເຂົ້າດໍລໍແຟນ ອັນນີ້ກ່ຽວຫຍ້າລໍຜົວ. ຫຍ້າມັນກິນບໍ່ເນາະ. ຊິເຫຼືອບໍ່? ຍາມນີ້ແຫຼະມັນອຶດຫິວ ຝົນມັນຫາກະຕົກ ບໍ່ມີຫຍ້າແຖວໄຮ່ນາ ມັນອົດຫຍ້າມາແຕ່ເຫິງແລ້ວງົວນະ. ຈັກໜ້ອຍຈະຂຶ້ນປາກຊ່ອງກ່ອນ ໄປຫາຊື້ນາຫຍ້າ. ຂຶ້ນໄປຊື້ແລ້ວກໍມາຫວ່ານໂລດແຫຼະ ຫວ່ານແລ້ວບັດຝົນຕົກມາມັນກໍກົບເລີຍແຫຼະ ແລ້ວກໍຂຶ້ນລະ ພວມດິນມັນບໍ່ທັນແຈບເດ້. ຊື້ນາຫຍ້າກໍຄືຫົວອາຫານກຸ້ງ ກຸ້ງປ່ອຍຫຼາຍມື້ ຫາ 4-5 ມື້ 5 ມື້ເລີຍ ຍັງບໍ່ໄດ້ກິນຫົວອາຫານຢູ່. ບໍ່ຍາກ ມັນກິນດິນຜາ ບໍ່ຕາຍ ມັນກໍກິນດິນເດ້ ກຸ້ງມັນກິນດິນເດ້. ເພິ່ນກໍກ່ຽວຫຍ້າໃຫ້ລູກເພິ່ນພີ່ນ້ອງ ຍາມນີ້ເພິ່ນກໍຊິຍາກລູກຍາກເຕົ້າແນວນີ້ແຫຼະ ແລະ ນົມບໍ່ມີກໍຍາກຫຍ້າ ນົມບໍ່ມີກໍຍາກກ່ຽວຫຍ້າພີ່ນ້ອງເອີຍ. ກ່ຽວຄັນກໍໄດ້ບໍ່ມີເນາະ. ບໍ່ມີ ໃນໄຮ່ນາກໍບໍ່ມີ ຝົນມັນຫາກະຕົກມື້ຊືນກ່ອນນີ້ເຮີ້ຍເນາະ ຫຍ້າມັນກໍຍັງບໍ່ທັນຂຶ້ນ. ເພິ່ນໃຫ້ລ້ຽງງົວເລີຍເຮີ້ຍ. ເອີ ຄົນເຮັດນາຫວ່ານຫຼາຍເຮີ້ຍ. ຄົນເຮັດນາຫວ່ານຫຼາຍ. ເຂົາໃຫ້ລ້ຽງບັດນີ້ ມັນໄປກິນເຂົ້າເຂົາ. ທາງໃດແດ່ມີຫຼາຍນີ້? ເດ້ ທາງຂ້າງເບື້ອງພຸ້ນເດ້. ມື້ນີ້ກໍເອົາໂຕນີ້ກ່ອນເຮີ້ຍ. ກ່ຽວນຳຄັນນ້ອງກໍເບິດແຫຼະພີ່ນ້ອງເອີຍ ບັດຫາກ່ຽວນຳສວນລະບັດ. ເດ້ ເທົ່າກັບທາງໜ້າສວນ ແລ້ວກໍທາງຂ້າງເບື້ອງພຸ້ນ ຫຼາຍມື້ຢູ່ດອກ. ສົມຊານໄດ້ປູກຫຍ້າ ບໍ່ເຫິງເດີ ຄັນປູກແລ້ວ ແລ້ວຝົນຕົກມາໃສ່ນີ້ບໍ່ໄດ້ເຫິງເດີ ພວມຝົນມັນກໍຊິໃກ້ຊິຕົກອີກ ຫວ່ານແລ້ວກໍ ອັນນີ້ອ່ອນນີ້ມັນກິນໄດ້ນີ້. ແມ່ນ ໂອ້ຍ ຕາກະບາແມ່ເຖົ້າຂ້ອຍພີ່ນ້ອງເອີຍ ຜົວກໍບໍ່ມີ ເພິ່ນໄດ້ລ້ຽງລູກສອງໂຕ. ອັນ ພີ່ນາຍຫຼືພີ່ນົນຊື້ອັນງົວໃຫ້ນະ? ພີ່ນົນ ຮະ? ພີ່ກ້າ ພີ່ກ້າ ພີ່ກ້າເອີຍ ຍາມນີ້ເຈົ້າກໍມາກ່ຽວຫຍ້າຊ່ອຍລາວເດີ ເພາະວ່າຍາມນີ້ເຂົາໃຫ້ຜູກງົວ ງົວບໍ່ມີຫຍ້າກິນ ມັນຊິມີຫຍ້າແຕ່ໃນສວນນີ້ແຫຼະ ເພາະວ່າໃນສວນເຮົາບໍ່ໄດ້ອັນນັ້ນເດ້ພີ່ນ້ອງ ບໍ່ໄດ້ຕາຍເນາະ ມັນຍັງມີນ້ຳມີຫຍັງ ບໍ່ຄືຢູ່ໄຮ່ນາເດ້ ຢູ່ໄຮ່ນານັ້ນກໍເຮົາບໍ່ມີຮອດຫຍ້າຊ້ຳ ເພື່ອຫຍ້າຊິຂຶ້ນ ຍາມດຳນາພຸ້ນແຫຼະ ຈັ່ງຊິໄດ້ຫຍ້າແຖວໄຮ່ນາ ດຳນາແລ້ວ ນາບໍ່ຍາກເນາະ. ຍາມດຳນາແລ້ວມັນກໍຊິມີຫຍ້າເດ້ ມັນຊິມີຫຍ້າຕາມຄັນນາ ເຮົາກໍຕັດເອົາ ຍາມນີ້ກໍຊິຍາກ ຄົນລ້ຽງງົວນີ້ຊິລຳບາກແຕ່ຕອນຍາມນາແຫຼະພີ່ນ້ອງ ຍາມແລ້ງກໍບໍ່ໄດ້ລຳບາກເດ້ ລ້ຽງງົວສະບາຍ ປ່ອຍແລ້ວກໍມັນກໍມາເອງຍາມມື້ແລງເດ້ ເຮົາກໍເອົາເຂົ້າຄອກ. ຢູ່ໄທນີ້ເຂົາລ້ຽງຕະຫຼອດເນາະ. ແມ່ນ ຢູ່ໄທເຂົາເຈົ້າບໍ່ໄດ້ໃຫ້ປ່ອຍ ເຂດໃຜເຂດມັນເນາະ ຮົ້ວໃຜຮົ້ວມັນ. ບ້ານເຮົາກະ ມັນຍັງບໍ່ໄດ້ມີໃຜເຮັດຮົ້ວອ້ອມນາເຈົ້າຂອງຫັ້ນແຫຼະພີ່ນ້ອງເນາະ ມັນຍັງບໍ່ໄດ້ແບບ ມີແຕ່ສ່ວນໜ້ອຍ. ແມ່ນ ຕໍ່ໄປອະນາຄົດເຂົາກໍຊິໄດ້ອ້ອມນາໃຜນາມັນນີ້ແຫຼະ ຄິດວ່າ ເພາະວ່າຫຼາຍຄົນຫຼາຍເຈົ້າກໍເລີ່ມແບບອ້ອມເຮັດນັ້ນເຮັດນີ້ຂອງເຈົ້າຂອງ ແລ້ວປູກນັ້ນປູກນີ້ຫຼາຍແລ້ວ. ທາງພຸ້ນກໍມີ ບໍ່ໄດ້ເຈົ້າຈັ່ງອັນນັ້ນຢູ່ພຸ້ນ. ດຽວຊິເອົາລົດໄຖເມືອໄວ້ກ່ອນພີ່ນ້ອງ ດຽວຊິເອົາລົດໄຖເມືອໄວ້ກ່ອນເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ ໄປແລ້ວ ສະບາຍດີ.